ປີ້ງໄກ່ກັບປີ້ງຕັບ ໄກ່ລາດນີ້ ໄກ່ລາດ ແຕ່ວ່າລາວຂາຍແບ່ງເຄິ່ງຂາຍໂຕໜຶ່ງ ເພາະວ່າຄັນຊື້ເປັນ ຂາຍເປັນໂຕແລ້ວເຂົາບໍ່ຢາກຊື້ ແບບຜ່າຂາຍເບື້ອງລະ 60 ເບື້ອງລະ 50 ແມ່ນ ໂດຍ ເປັນນ້ອງນ້ອຍ ໝູ່ຢາກກໍກິນນຳກັນ ໂດຍ ມີແລ້ວບໍ່ເຂົ້າແຫຼະ ຄັນບໍ່ມີແລ້ວມາ ອ້າຍຕາ ມາກັບເຂົ້າບໍ່ສຸກເນາະ ໄດ້ບໍ່? ບໍ່ໄດ້ ໄດ້ ບໍ່ໄດ້ ກະຢ່າວ່າຫຍອກຊື່ ບໍ່ໄດ້ຫາເຂົ້າ 50 ໂລແຕ່ດົນໄດ້ ໄດ້ບໍ່ ໄດ້ບໍ່ ໄດ້ຢູ່ຕິ ໂອ້ ລາວ ໄດ້ບໍ່ ໄດ້ບໍ່ ເບິ່ງເດີ ລອງເບິ່ງກ່ອນ ໂອ້ ໂຕ ໂອ້ ຊ່າງເຮັດ ມາ ເປັນຫຍັງດອກ ເສື້ອກໍຈັກໂຕໃໝ່ໂຕເກົ່າໃສ່ໄປຫຼິ້ນກັບໂຕນີ້ ໃສ່ເຮັດວຽກກັບໂຕນີ້ ໄປຊື້ເສື້ອເພິ່ນນັ້ນເລີຍ ສາມມື້ ແຕ່ວ່າມີແຕ່ວ່າຂອບບຸນຂອບຄຸນທາງ ໂດຍ ຈັກຊິເອີ້ນແນວໃດ ເອີ້ນອ້າຍກໍໄດ້ເດີ ໂດຍ ຂໍຂອບບຸນຂອບຄຸນອ້າຍໃຫຍ່ໃຈດີຈາກຝັ່ງໄທ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ປ້າໂທ້ ຮ້ອນອີ່ຫຼີອັນນີ້ເນາະ ຮ້ອນແທ້ອັນນີ້ເນາະ ໂພດໂພ. ປຶບ ປຶບ ທັງຮ້ອນທັງແຫ້ງພີ່ນ້ອງເອີຍ ມາບ່ອນຮົ່ມໆກ່ອນ ຮະ ຈົ່ມແລ້ວມັນຮ້ອນເນາະ ໜ້າກໍຊິໄໝ້ ລໍຢູ່ດອກ ລໍຢູ່ບໍ່? ຢາກເຂົ້າເດ້ ແຕ່ກໍບໍ່ສູ້ບ່າວນິວແລ້ວ ລໍກັນເນາະ ບໍ່ລົ້ມຕິບໍ່? ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບພໍ້ກັນກັບນ້ອງພັດໄຊຄືເກົ່າພີ່ນ້ອງເນາະ. ມື້ນີ້ກໍໄດ້ເດີນທາງຂຶ້ນມາຫາທາງນ້ອງນ້ອຍເພິ່ນພີ່ນ້ອງ ເນື່ອງຈາກມື້ວານນີ້ບໍ່ໄດ້ຂຶ້ນມາພີ່ນ້ອງເນາະ ຢຸດວ່າຊັ້ນຊະ ກັບ ເພາະວ່າທາງນ້ອງເພິ່ນວ່າເປັນໄຂ້ແດ່ມື້ວານນີ້ ຟັງສຽງກໍຄືຊິບໍ່ລອດນີ້ແຫຼະພີ່ນ້ອງເອີຍເນາະ. ຫາກໄມໄດ້ໜ່ວຍດຽວເດີ ໄມເດີ. ໂດຍ ໄມຂ້ອຍເປີດໜ່ວຍດຽວ. ຄືວ່າເພິ່ນພັກຜ່ອນພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນພັກຜ່ອນມື້ວານນີ້ ເລີຍບໍ່ໄດ້ຂຶ້ນມາ. ໂອເຄ ໄດ້ ໃຊ່ ຄືມືດຄືຢູ່ນີ້. ຈັ່ງແຫຼະ ຄືວ່າ ໂອ້ຍ ສະບາຍດີເດີ ເພິ່ນເນາະ ສະບາຍດີ ໂດຍ ແຕ່ມາແຕ່ມື້ໃດອັນນີ້? ມາມື້ວານນີ້. ບາຕ້າ ຮ້ອນ ຫາກໍລົງມາແຕ່ເຊໂປນວານນີ້. ແມ່ນ. ໄປອີກແລ້ວນີ້ ໄປກໍ ຊິໄປອີກແລ້ວ ໄປຈັກໜ່ອຍນີ້ເລີຍ ໄປແລ້ວ ເພື່ອນຫາໜ້ອຍອີກແລ້ວ ມາເຫັນນະ ມາເຫັນນ້ອງນ້ອຍກໍເບື່ອອີກແລ້ວພີ່ນ້ອງເອີຍ. ໂອ້ ເສຍໃຈເດ້ ເຮົາເມືອແລ້ວ ເຮົາເມືອແລ້ວ. ຕອນຢູ່ເໜືອກໍຄືວ່າຄິດຮອດຢູ່ ພໍມາເຫັນແລ້ວກໍເບື່ອແລ້ວ. ເບື່ອແລ້ວບໍ່? ເບື່ອຫຍັງຫັ້ນນະ? ໄປໃສ? ເອົາ ນ້ອງນ້ອຍບໍ່ໄດ້ມາບໍ່? ບໍ່. ເຈົ້າຄືບໍ່ໄປຮັບລາວແດ່? ວ່າໂທຫາ ວ່າກຳລັງຍ່າງອອກມາໄດ້ບໍ່? ແລ້ວ ເຮົາເຫັນແຕ່ຝຣັ່ງ ເຮົາເຫັນແຕ່ຝຣັ່ງດຽວນີ້ຫະ ຝຣັ່ງມາ ຈັກມາແຕ່ໃສ? ນຶກວ່າອຶ່ງ ນຶກວ່າອຶ່ງຍ້ອງຜົມ. ລາວເນາະ ໂທ້ ມາບໍ່ໄດ້ເຫັນມື້ດຽວ ໄປອັນ ແມ່ນບໍ່? ໄປທ່ຽວຝຣັ່ງມາຕອນໃດນີ້? ບໍ່? ຮະ? ໄປທ່ຽວຝຣັ່ງມາຕອນໃດ? ໄປທ່ຽວຝຣັ່ງເຊົ້ານີ້. ໄປທ່ຽວຝຣັ່ງເຊົ້ານີ້? ເລີຍແຕ່ຜົມສີດີມາ. ຝຣັ່ງຕົກຍຸນບັດນີ້ເນາະ. ໄປທ່ຽວຝຣັ່ງພີ່ນ້ອງເອີຍ. ໂອ້ ບໍ່ທຳມະດາເດ້ ຕົກຍຸນ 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 ແອວຫັກ ແອວຫັກເລີຍ. ຕາຍ ຍ້ອນຜົມໄປຫຼິ້ນບຸນບັ້ງໄຟບໍ່? ບໍ່ມີລົດ. ຮະ? ອ້າຍເຂົ້າໄປບໍ່? ໄປໃສ? ໄປບຸນ. ບຸນໃສ? ຢູ່ໃສລະຢູ່ພຸ້ນ? ບັດມາໂຊກພາໄປແດ່. ຢາກໄປບຸນບັ້ງໄຟ. ວ່າຕາວ່າຢູ່ ພາໄປນີ້. ມີຮອດບັ້ງໄຟລ້ານພຸ້ນ. ອໍ ເຈົ້າສັດທາຫຼາຍໃດ ແມ່ນບໍ່? ຂອງໄພລາດລະຂຶ້ນຢູ່ບໍ່? ເພິ່ນຈູດແລ້ວສະ ບໍ່ ຈັກວ່າ ຍັງ ແຕ່ວ່າເຫັນມັນ ແຕ່ວ່າຜູ້ຢູ່ເຊໂນ ໂອ້ ຊິວ່າ ແຕ່ວ່າລະເຮັດເພິ່ນແກ້ກັນ ໄປໂຄກກໍເລື້ອຍເດ້ຕະກີ້ ບັ້ງໂຄ ບັ້ງຊ່ຳ ບັ້ງຊ່ຳເສືອ ຊ່ຳຕີນລົດ ກໍບັ້ງໄຟລ້ານກໍໃຫຍ່ແທ້ເນາະ ບໍ່ຈູດລະ ຊ່ຳເສົານີ້ບໍ່ຈັກ ທາງໃນບໍ່ໄດ້ມີ ມັນບໍ່ມີມືເດ້ເນາະ ທາງໃນບໍ່ໄດ້ ນີ້ ໂອ້ຍ ແທກມາແຫ່ດອກ ສັດທາເພິ່ນຫຼາຍເດ້ເນາະ ແຕ່ວ່າຫ່າງມີບໍ່ ໂອ້ ເຮົາເຂົ້າໄປກິນລົດອັນ ກັບມື້ຄືນ ເຂົ້າໄປເບິ່ງໜ້ອຍໜຶ່ງ ພາໄປເຫລອ? ໄປອັນ ຕິດປີກໃຫ້ ເພິ່ນຢາກຕິດປີກປົບ ໂອ້ຍ ບໍ່ໄດ້ເຂົ້າ ຄືບໍ່ຕິດໄວ້ໂລດລູກ ປີກເທົ່າໃດນະຮະ? ມາກໍບໍ່ໄດ້ຖາມເລີຍ ບໍ່ໄດ້ຖາມໃຊ່ບໍ່? ປົບ ປົບອອກມາ ບໍ່ເຮົາ ມາຕິດໃສ່ນີ້ຊິ ເອົາທັງໆເລີຍເອົາ ມາຕິດໃສ່ ມັນແກະອອກແລ້ວ ຕິດກາວຫັ້ນ ບໍ່ ອີກຢ່າງເຮົາກໍຍັງບໍ່ໄດ້ເຂົ້າວ່າຊິໄປເລາະໄປຫຍັງຫັ້ນນະເນາະ ວ່າຊິຂີ່ໄປເບິ່ງລາດລາວຊື່ ເຫັນແມ່ຄ້າຂາຍຊີ້ນແຫ້ງເພິ່ນເນາະ ເພິ່ນເວົ້າ ພາກັນເວົ້າຢູ່ເດີ ເຮົາກໍຂີ່ມາເຊົ້ານີ້ແຫຼະ ເຫັນນະ ບໍ່ໄດ້ຮູ້ດອກ ແຕ່ມັນໄຟແສນຫຼາຍບ້ານ ຫອມເລື່ອງ ນີ້ຫອມເລື່ອງບໍ່ໄປລະ ໂອ້ ວົງອີກເນາະ ປາດ ສາມສີ່ວົງ ມີຫຍັງກໍ ຢາກໄປບໍ່? ຢາກໄປຫຼິ້ນບຸນບັ້ງໄຟ ໄຫ້ແມ ນ້ຳຕາອອກກ່ອນ ບ່າວນິວຊິພາໄປ ເບິ່ງຫານ້ຳມາກ່ອນ ໂອ້ຍ ເຊົາໄດ້ ແຕ່ມັນເກືອລະ ເອົາບັກເຜັດໄປໃສ່ໄປ ບໍ່ມີບັກເຜັດ ມີ ເດ້ນີ້ ອີຕອກໆເຮົານີ້ໄປ ເບິດກັນຢູ່ແລ້ວນີ້ ເນາະ ໄປຄັບ ຍາວຄັບ ໄປຊື້ທໍ່ອີກເນາະ ບໍ່ຊື້ບັ້ງໄຟເຮົາ ໄປຊື້ທໍ່ເອົາ ບໍ່ໃຫ້ຂ້ອຍໄປ ໄປດິ ພາໄປ ເອົາ ໄປຍ້ອມຜົມໃໝ່ຕິ ຍ້ອມສົດໆໝາດໆເລີຍບໍ່? ໂດຍ ເບິ່ງ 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 ເບິ່ງເດີ ຍັງຕິດ ຍັງຕິດໜັງຫົວຢູ່ພີ່ນ້ອງເອີຍ ຢຸດ ຢຸດ ເງີຍຂຶ້ນ ຕິດໜ້າຜາກຢູ່ນີ້ ພຸ້ນນະ ໃຜຍ້ອມໃຫ້ໂຕນີ້? ຍ້ອມເອງ ຍ້ອມເອງເລີຍ ເອົາ ຍ້ອມ ຄືຍ້ອມໄວ້ແລ້ວ ຄືຍ້ອມໄວ້ທາງໜ້ານີ້ບໍ່? ຍ້ອມໄວ້ທາງເທິງ ມັກໄປທາງນີ້ ມັກໄປທາງເທິງນີ້ບໍ່ມັກ ມັກແບບນີ້ ໂດຍ ມັກຊ່ວງນີ້ຕິ ໂດຍ ຈະມືດໆ ວ່າພີ່ນ້ອງ ຢ່າມານັ່ງອີກແມ ຢາກມືດໆ ຈະສະທ້ອນແສງໄວ້ ນັ່ງ ໂອ້ ເອົາໄມ້ຕົວນັ້ນມາ ໂຕກໍມານັ່ງນີ້ ໂອເຄ ໂຕຈັ່ງບໍ່ເຈັບກົ້ນ ມັນຢາກສະທ້ອນແສງ ໂອເຄ ໂອ້ຍ ຄືຄັກບາດນີ້ເນາະ ຝຣັ່ງຕ້ອງຍົນຄັກພີ່ນ້ອງ ຢາກໄປບຸນ ຮະ? ຢາກໄປບຸນ ຢາກໄປບຸນ ເອົາ ຢາກໄປບຸນກໍໄປ ຍາກ ພາໄປນະ ໂອ້ຍ ຮ້ອນກໍຮ້ອນ ກຳລັງແລງຈັກໜ້ອຍ 3-4 ໂມງ ຄັນອັນນັ້ນຍາກນະ ບຸນຈັ່ງຊີ້ ໄປແລ້ວບໍ່ໄດ້ພາມາ ໄດ້ມາເອງໄດ໋ ໄດ້ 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 ຊິຍ່າງມາດອກ ຕອນ ຄ່ຳ ຊິຍ່າງມາ ໃຜຊິໄປຢູ່ເຝົ້າໂຕ ກໍໂຕຫຼິ້ນບຸນແລ້ວ ອ້າຍຊິເມືອປະຕິ ໄປອັນນັ້ນຍ່າງ ເຮົາກໍຍ່າງມາ ກໍໄປສົ່ງເຮົາ ແລ້ວກໍ ມັນມີບຸນງານໃຫຍ່ເດ້ພີ່ນ້ອງເນາະ ບຸນນັ້ນ ໂດຍ ບຸນບັ້ງໄຟວັດມະຫາໂຊກເນາະ ບໍ່ເຄີຍໄປຈັກເທື່ອບໍ່ ວັດມະຫາໂຊກ? ບໍ່ ຢາກໄປ ໝູ່ຄູ່ບໍ່ມີບໍ່ ຄົນໃນບ້ານ? ບໍ່ ອ້າວ ຢາກໄປຢູ່ ຢາກໄປຢູ່ ຢາກໄປຄືກັນຢູ່ ແຕ່ເງິນບໍ່ມີ ໄປເລາະເບິ່ງເດ້ ໄປເລາະເບິ່ງ ຈ່າຍແມ່ຊິພາໄປ ໄປ ເຮົາກໍບໍ່ມີ ມີກໍບໍ່ຫຼາຍ 10-20 ພັນ 10-20 ພັນ ຍ້ອມຜົມເບິດແລ້ວບໍ່? ເທົ່າໃດຍ້ອມຜົມ? 35 35 ພັນ ຊື້ເປັນຊອງບໍ່ມາຍ້ອມ? ໂດຍ ເຫັນອັນເອື້ອຍໂຕກະຈົ່ມຢາກຍ້ອມຢູ່ ແຕ່ວ່າເພິ່ນຢ້ານຜົມເສຍ ຈັກເທື່ອແລ້ວ ຕັ້ງແຕ່ເກີດມາເຈົ້າຍ້ອມຜົມຈັກເທື່ອແລ້ວ? ເທື່ອດຽວນີ້ ຄັ້ງແລກບໍ່? ໂດຍ ໂອ້ ຖ້າເຮົາບໍ່ຫຼິ້ນສີຫຼາຍມັນກໍບໍ່ເປັນຫຍັງ ຢ້ານວ່າມັນໂຕນີ້ນະ ໂຕນີ້ຍັງບໍ່ໄດ້ຍ້ອມບໍ່? ຄືຍ້ອມແລ້ວ? ບໍ່ ມັນດອກເອງມັນແຫຼະ ຜົມດອກ ແລ້ວມັນຊິດອນແບບຊິ ມີສີໂຕຖືກເຈົ້າ FC ເພິ່ນຄອມເມັນມາຫຼາຍຢູ່ພີ່ນ້ອງ ເພິ່ນວ່າ ພານ້ອງນ້ອຍໄປຕັດຜົມແດ່ ພານ້ອງນ້ອຍໄປຕັດຜົມແດ່ ພຸ້ນນະພີ່ນ້ອງ ຕອນເມືອເຊໂນ ກໍມີຢູ່ ເພິ່ນແຊັດມາບອກ ຕັດແດ່ເດີ ໂທມາບອກ. ເພິ່ນວ່າຜົມຍາວເຮັດໃຫ້ເຮົານີ້ ຄືນ້ອງນ້ອຍນີ້ແຮ່ງຄົນໂຕເຕ້ຍໂຕນ້ອຍ ພີ່ນ້ອງເອີຍ ມັນເຮັດຜົມຍາວແລ້ວມັນແຮ່ງແບບວ່າເຮັດໃຫ້ເຮົາເຕ້ຍລົງ. ໂດຍ. ກະບອກເພິ່ນຢູ່ ພີ່ນ້ອງເອີຍ ຫຼັງໄມກະຖາມເພິ່ນຢູ່ ແຕ່ວ່າເພິ່ນວ່າບໍ່ຢາກຕັດບໍ ແພງໄວ້ເນາະ. ຕັດແລ້ວຢ້ານບໍ່ຄື. ຕັດແລ້ວຢ້ານບໍ່ຄື. ອ້າຍລະມຸດມັດຜົມຍາວ ແຕ່ກີ້ກໍມັກຢູ່ເດ້ຜົມຍາວ ຕອນສະໄໝຮຽນນີ້ກໍ ປ້າໂທ້. ໄປແລ້ວບໍ່? ໄປແລ້ວ. ຖາມຫັ້ນ ດຽວໜຶ່ງ ໄປ ໄປ. ໄປແລ້ວບໍ່? ຂຶ້ນເຊໂປນລະ? ຂຶ້ນເຊໂປນລະບໍ່? ຊິຂຶ້ນເຊໂປນນະຊະດອກ. ບໍ່ ໄມ້ກະທັນບໍ່? ຫໍ່ເຂົ້າມາເລີຍເນາະ. ຊື້ເມື່ອກີ້ນີ້ແລ້ວ. ທີ່ແລ້ວພີ່ນ້ອງເອີຍ ໄປກໍໄດ້ເນາະ. ຮະ? ມີຫຍັງ? ອອກຄູ່ມື້ບັດນີ້ເນາະ ເຮັງໆ. ໂອ້ຍ ເຮົາຊື້ມື້ຊືນນັ້ນຫາ ຊື້ 11 ມັນອອກ 10 ມື້ນະຫະ. ອູ້ ຫຍັງວະ ຊັ້ນໄດ້ພາ ໄດ້ເງິນພານ້ອງນ້ອຍໄປຫຼິ້ນບຸນຢູ່ ພີ່ນ້ອງເອີຍ. ຕົວະ. ອ້າວ ຕົວະຫຍັງ? ຄືຕົວະໂຕ. ມີແຕ່ໂຕແລະຕົວະສຸມາຍ. ຕົວະຫຍັງ? ໃຫ້ເວົ້າ ໃຫ້ເວົ້າບໍ່? ຢ່າໂລດນີ້. ອ້າຍເຄີຍຕົວະໂຕບໍ່? ບໍ່ເຄີຍ. ເຈົ້າເຄີຍຕົວະອ້າຍບໍ່ວະ? ເອົາ ຫຍອກ ຫຍອກ ພີ່ນ້ອງເອີຍເນາະ. ໂດຍ ມາຫຍອກກັນ. ກິນເຂົ້າກິນນ້ຳແລ້ວບໍ່? ຍັງ ເຂົ້າທ່ຽງ. ຍັງເຂົ້າທ່ຽງ. ນີ້ກໍທ່ຽງເດ້ ບ່າຍເດ້ນີ້ ພີ່ນ້ອງເອີຍ. ມີຢູ່ບໍ່ເຂົ້າຊະ? ເປັນຈັ່ງໃດຄືວ່າໄຂ້ວານນີ້? ໂດຍ ໄຂ້ວານນີ້ ປ້າຕາເພິ່ນພາໄປຖ່າຍ ເພິ່ນກໍບ້ານນ້ອຍ ສາວເໜືອ ເລີຍໄປ. ທີແລກຫັ້ນສົ່ງບອກອ້າຍວ່າໄຂ້ຕິ? ໂດຍ ໄຂ້ ໄຂ້ອີ່ຫຼີໃດ໋. ເຮົານອນຕອນແລງເຮົາຈະລູບນ້ຳ ຈົນເອົາລູບນ້ຳຫົວ ເອົາລູບຮ້ອນ ຈົນເຂົ້ານ້ຳໄກ່. ໂດຍ. ໃຜເຊັດໃຫ້? ເຊັດເອງນີ້ແຫຼະ ບໍ່ມີ ເອົານ້ຳມາເຊັດເອງ. ບໍ່ມີຜູ້ເຊັດ. ແລ້ວພໍດີຕອນສາຍໆ ປະມານວ່າ 11 12 ໂມງແລ້ວ ປ້າຕາຊວນເພິ່ນ ເພິ່ນເຂົ້າໄປສູ່ຜູ້ເດ້ ກໍເລີຍເພິ່ນເຂົ້າໄປສູ່ແລ້ວກໍໄປ ຢູ່ເຮືອນເລີຍ. ໂດຍ. ທີແລກຫານ້ອງວັດໄຊກໍຊິມາ ພີ່ນ້ອງເອີຍ ແຕ່ວ່າປະມານຊ່ວງຊ່ຳນີ້ແຫຼະ ພີ່ນ້ອງເນາະ ແຕ່ໂທຫານ້ອງນ້ອຍເພິ່ນບໍ່ໄດ້ ແລ້ວກະເພື່ອແລ້ວວຽກແລ້ວງານກໍສວຍແດ່ ມາຊ່ວງແດດໂພດ ຂີ້ເງາະ ພີ່ນ້ອງເອີຍ. ໂດຍ. ມັນແດດແຮງ. ໂດຍ. ມັນໄດ້ໄປບໍ່? ໃຜ? ບັ້ງໄຟແຕກໃສ່ ບໍ່ຢາກພາໄປປານໃດ ຄັນແບບນີ້. ໂອ້ຍ. ແມ່ນ ຄືອັນ ຄັນພາໂຕໄປສູ້ບັ້ງໄຟຕຳໂຕ ບັ້ງໄຟແຕກໃສ່ໂຕນີ້ ເປັນໂທດອີກ. ເຮົາກໍໝູບໄປແບບນີ້. ໃຄຢູ່ ຄັນມັນນັ້ນ ຄັນນັ້ນ ຄັນແນວວ່າໂຊກຮ້າຍເນາະ. ບໍ່ ບໍ່. ສົມມຸດວ່າໂຊກຮ້າຍ ອັນ ບັ້ງໄຟຕຳຊະ ບໍ່ແຮງ ຂາຂາດ ຕຳຂາ. ເອົາ ມີໃດ໋ ບ້ານຊຸອ້າຍຕອນນັ້ນ 5 ປີຄືນຫຼັງຫະ ບັ້ງໄຟອັນຕຳຄົນຕາຍ ຢູ່ບຸນບ້ານຊຸອ້າຍເລີຍ ບຸນເຊໂນນະ. ໂດຍ. ແຕ່ເພິ່ນຢຸດ ອັນບໍ່ໄດ້ເຮັດ ອັນບຸນບັ້ງໄຟ 2-3 ປີພຸ້ນ. ກໍມີ ແລ້ວກໍລ່າສຸດນະ ກໍເຫັນອັນບັ້ງໄຟຕຳ ຫຍັງເກາະ ບັ້ງຄຸບໍ່ແຕກໃສ່. ໂດຍ ຫົວສະໝອງອອກບໍ່? ບໍ່ ໂຕຢູ່ສະຫວັນນະ ໂຕຕາຍຄືກັນນະ. ຈັກບ້ານເຮັດໂຕສະໝອງອອກ? ຢູ່ສະຫວັນ ພີ່ນ້ອງ ອັນນັ້ນກໍໄດ້. ໂດຍ. ອັນຕະລາຍໄດ໋ ບັ້ງຟືນບັ້ງໄຟນີ້ ເພິ່ນວ່າອັນນັ້ນ ພີ່ນ້ອງເນາະ ບໍ່ຫຼິ້ນກັບມັນກໍໄດ້ ເພາະວ່າມັນເປັນມືປືນເດ້ ເດ້ເນາະ ບ່າວຕ້າເນາະ ອັນດຽວກັນກັບມືປືນເນາະ. ຂະໜາດ ໂຕມືປືນເຮັດແຮງກວ່າເນາະ. ເພາະວ່າປືນກໍຍັງຍິງຄົນຕາຍ ຄັນວ່າເຮັດມືກໍເນາະ ແຮງບໍ່ແຮງແຫຼະ. ບໍ່ໄດ້ຫາແຕ່ບັ້ງໃຫຍ່ເດ້ ແຕ່ວ່າມັນຊັດມາດີ ທອດໃສ່. ບັ້ງກັບກ້ວຍຢູ່ໃນຕາເລ່ມັນ ໂອ້ຍ ຊັດເປັນລຳເທື່ອມັນ ເອົາ ເອົາ ຖ້າຫ່າງຜູ້ ຫ່າງກໍຕາຍ. ຍັງບໍ່ໄດ້ໃຊ້. ໂດຍ. ເປັນຫົວສອງເນາະ. ວ່າແລ້ວກໍເຂົ້າກິນຍັງຫຼາຍຢູ່ບໍ່? ຈ້ະ ເຮົາກໍບໍ່ໄດ້ເບິ່ງ. ບໍ່ຈັກຊ້ຳ. ໂດຍ. ນີ້ ພິຈາລະນາ ອ້າຍ ປັ້ນກິນເສັ້ນດຽວກໍອອກມາກະເພາະຂຶ້ນ ບໍ່ກິນເຂົ້າເດ້ ກະເພາະຂຶ້ນ. ບໍ່ໄດ້ອອກນາເລີຍບໍ່ດຽວນີ້? ເອົ້າ. ຈັກມື້ແລ້ວບໍ່ໄດ້ອອກໄປນາ? ຕັ້ງແຕ່ມື້ເຮົາຂາຍອັນນີ້. ນ້ອຍ. ໂດຍ ໃຊ່ມາ. ໂດຍ ເອົາໃສ່ ຂອບໃຈເດີ ດຽວເອົາຈອກມາກິນນ້ຳໝາກພ້າວເຢັນໆ ມາ. ເອົາ ກິນແມ່ ອອກໃໝ່ບໍ່? ແບບໃດນະ ນ້ຳພ້າວແບບໃດນະ? ຍົກເລີຍເປັນໃດ? ບໍ່ໄດ້ເດ້ ກິນນຳກັນຫຼາຍຄົນໄດ໋. ຢາກກັນຫຼາຍຄົນກໍຍົກໂລດແຫຼະ ຍົກໂລດແຫຼະເນາະ ບໍ່ມີກະຕຸກ ບໍ່ມີຈອກເດ້. ລົງທ້າຍວ່າແພງໂລດ. ຖອຍເລີຍຕິ ເພິ່ນວ່າກິນໄດ້ໜຶ່ງຈອກ ສອງຈອກ ສອງຈອກນີ້ ຈັກຍັງໜ້ອຍຍັງຫຼາຍ ທີ່ຕອນນັ້ນຍັງເຫຼືອຖັງໜຶ່ງບໍ່ເຂົ້າ? ໂດຍ ຖັງສີ່. ມັນແຮງຄົນຢູ່ຕິ ພໍ່ດິນນະ. ລ້ານໜຶ່ງບໍ່ ຄືຕອນນັ້ນ? ໂດຍ ນັ້ນແຫຼະ. ເບິ່ງ ເຮົາຊິຖາມເຈົ້ານີ້ ເມື່ອວານນີ້ຫວຽດມາທວງໜີ້. ທວງໜີ້ໃຜ? ໂອ້ ເນາະ ເວົ້າຫວຽດເນາະ. ເມື່ອວານນີ້ຫາ ເອົາແລ້ວ ເຮົານັ່ງຢູ່ນີ້ແຫຼະ ຈອດລົດ ເອີ້ນໃສ່ເຮົາ ຊີ້ໜ້າເຮົາ. ວານນີ້ເນາະ ຊີ້ໜ້າ ອັນພໍ່ເຈົ້າເອົາອັນນ່າ ເອົາເປຂ້ອຍວ່າ ຂໍເງິນນຳບ່າວຕ້າ ໄດ້ມາເງິນຂໍແດ່ລາວວ່າ ວານນີ້. ອັນນ່າ ກໍຈະພາສູບໄດ້ບໍ່? ເຈັບຫົວ ມັນອັນນັ້ນ ເຈັບຫົວ ແມ່ນປຸກ ປຸກໂພດ ເປັນສູບຢາ ເປັນຫຍັງ. ແລ້ວແຕ່ເຮົາ ເຮົາຍັງບໍ່ຈັກເພິ່ນ ຍັງວ່າເຮົານີ້ເອົາເບີໃຫ້ເພິ່ນ ເວົ້າໝັ້ນໃຈເດ້ເຈົ້ານີ້ ເພິ່ນ ຈະຊີ້ໜ້າເນາະ. ເອົານີ້ມາຢູ່ນີ້ແຫຼະວ່າ ເຈົ້າເບີໃຫ້ຂ້ອຍຈະສອງເທື່ອລາວວ່າ. ເພິ່ນກໍເອົາເບີເອົາຫຍັງມາກົດໂທກົດຫຍັງບໍ່ຕິດໂລດ ວ່າຊິຖ່າຍຄລິບ. ຖຽງກັນຫຼາຍເຕີບໄປຖ່າຍຄລິບ ໄປ ບ້ານນີ້ລະບໍ່? ເພິ່ນວ່າລາວຢູ່ຖຽງນີ້ ຈັກແນວກໍລາວພໍແນວກໍລາວພໍ ເຊື່ອ ພໍ່ເຊື່ອ ພໍ່ເທີ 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 ຫວຽດ ບໍ່ໃຊ່ພໍ່ສັນ ຫວຽດມາຖາມອັນເງິນໜີ້. ແມ່ນ ແຕ່ວ່າບໍ່ຮູ້ໃຜເປັນໜີ້ ພໍ່ເຮົາກໍບໍ່ໄດ້ຮັບ. ແມ່ເຮົາກໍບໍ່ໄດ້ຮັບ. ບໍ່ ບໍ່ລາວນະ ກໍຈະເອົາໃຫ້ ໂອ້ 8,000. ແຕ່ວ່າໃຜ ເບົາລີບໍ່? ແມ່ນບໍ່? ໂອ້ ເບົາລີເພິ່ນນີ້ຢູ່ທີ່ນອກ ແຕ່ວ່າອັນ ໄຂ້ແລ້ວໄຂ້ເນາະ ເຊົາແລ້ວເນາະ. ໂດຍ ໂຕກິນຢົງກິນຢາຢູ່ບໍ່? ກິນຢາ ກິນຕັ້ງແຕ່ ມັນເປັນແນວໃດອາການ? ມັນເຈັບຢູ່ເລີຍນີ້. ເຈັບຫົວ? ເຈັບຢູ່ເລີຍ. ແມ່ນໄດ້ນຳຍ້ອມຜົມບໍ່? ແຕ່ໄປຫາຍັງບໍ່ທັນໄດ້ຍ້ອມ. ເຈັບແລ້ວກໍເຈັບເບື້ອງນີ້ ແລ້ວກໍແຮມໝົດແຖວໜ້າແຖວຕາແຖວກະຕົນກະໂຕເຮົານີ້. ແລ້ວກໍເຖິງມັນເຈັບຫົວແນວນີ້ ແນວນີ້ ບຸກໆໆໆ. ໂອ້ ຂ້ອຍມາແຕ່ຊະໂນພຸ້ນ ຂ້ອຍມາແຕ່ບ້ານພີນພຸ້ນ ຈັກວ່າ. ນະ ຊັ້ນພີ່ນ້ອງເອີຍເນາະ ຫິວແລ້ວບໍ່ເຂົ້າ? ຮະ? ຍັງຖາມວ່າຫິວແລ້ວບໍ່ເຂົ້າ ເພິ່ນວ່າຫາ. ຄືມີແຕ່ຄົນມີຫົວໜ້າຢູ່ ອອກໜ້າປິດຕາ. ຫິວແລ້ວເຂົ້ານະ? ຫິວຢູ່. ເຊົ້ານີ້ກິນກັບຫຍັງ? ເຊົ້ານີ້ກິນຕົ້ມໝີ່. ຕ້ອງກິນຢູ່ບ້ານເລີຍ. ໂທເຕືອນເຮົາຕິດຢູ່ໃສ ເຮົາ ເອົາ ເບິ່ງ ດຽວຊິເອົາອັນນີ້ໃຫ້ພີ່ນ້ອງເອີຍ. ເຂົ້າມີຢູ່ຕິ? ອ້າຍອັນ ເອົາປີ້ງ ຊື້ປີ້ງໃຫ້ ບໍ່ແມ່ນຊື້ພີ່ນ້ອງເນາະ ເອົາມາແຕ່ຮ້ານແມ່ພີ່ນ້ອງ. ມີປີ້ງໄກ່ກັບປີ້ງຕັບ ໄກ່ລາດນີ້ ໄກ່ລາດ ແຕ່ວ່າລາວຂາຍແບ່ງເຄິ່ງຂາຍໂຕໜຶ່ງ ເພາະວ່າຄັນຊື້ເປັນ ຂາຍເປັນໂຕແລ້ວເຂົາບໍ່ຢາກຊື້ ແບບຜ່າຂາຍເບື້ອງລະ 60 ເບື້ອງລະ 50. ແມ່ນ ໂດຍ ເປັນນ້ອງນ້ອຍ ໝູ່ຢາກກໍກິນນຳກັນ. ໂດຍ ມີແລ້ວບໍ່ເຂົ້າແຫຼະ? ຄັນບໍ່ມີແຫຼະ ມາ ອ້າຍຕ້າ ຫາໄດ້ບັນໜຶ່ງນີ້ມາ ຊິເອົາໃຫ້ນ້ອງນ້ອຍໜຶ້ງໝົດແລ້ວນີ້. ນ້ອຍມາຫາມ ໄດ້ບໍ່? ໄດ້ບໍ່? ໄດ້ ໄດ້ ບໍ່ໄດ້ກໍຢ່າ ເວົ້າຫຍອກຊື່ໆ. ບໍ່ໄດ້ຫາເຂົ້າ 50 ໂລແຕ່ດົນໄດ້. ໄດ້ບໍ່? ໄດ້ບໍ່? ໄດ້ຢູ່ຕິ. ໂອ້ ລາວ ໄດ້ບໍ່? ໄດ້ບໍ່? ເບິ່ງເດີ ລອງເບິ່ງກ່ອນ. ວ້າວ ໂຕ ໂອ້ ຊ່າງເຮັດແທ້ນີ້. ໂອ້ ຕຽງລາວທົນຢູ່ຊະເນາະ ທົນຢູ່ຕຽງນີ້. ໄດ້ຢູ່ ຂ້ອຍສົນໃຈແຕ່ຕົວນີ້. 50 ໂລ ພີ່ນ້ອງເອີຍ. ເບິ່ງ ພໍລະຄົນ ມາ ນັ່ງພີ້ມາ ນັ່ງນີ້ກ່ອນ. ໂອເຄ ເອົາ ອັນນີ້ກະເປັນເງິນ ເບິ່ງເດີ ເບິ່ງກ່ອນ ທາງຜູ້ໃຫຍ່ໃຈດີແຫຼະ ເພິ່ນຝາກມາ ເພິ່ນເຫັນວ່ານ້ອງນ້ອຍ ເຂົ້າເພິ່ນໃກ້ຊິເບິດວ່າຊັ້ນເນາະ ເພິ່ນຝາກມາແຕ່ມື້ຊືນນັ້ນພີ່ນ້ອງເອີຍ. ແຕ່ວ່າທາງນ້ອງພັດໄຊ ທາງນ້ອງພັດໄຊບໍ່ໄດ້ມາ ມື້ວານນີ້ວ່າຊິຊື້ມາໃຫ້ນ້ອງເພິ່ນແຕ່ວານນີ້ ແຕ່ວ່າເພິ່ນວ່າເພິ່ນເປັນໄຂ້ພີ່ນ້ອງເອີຍ ແກ້ເລື່ອນມາມື້ນີ້ເດີ. ເພິ່ນບອກຊື່ຢູ່ບໍ່? ເພິ່ນບໍ່ໄດ້ ບອກຊື່ພີ່ນ້ອງເນາະ ມີແຕ່ວ່າຜູ້ໃຫຍ່ໃຈດີທາງຝັ່ງໄທເດີ. ໂດຍ. ເພິ່ນຝາກເງິນມາໃຫ້ອ້າຍຊື້ເຂົ້າມາໃຫ້ເຈົ້າ ໜຶ່ງກະສອບ ຄືວ່າປະມານ 50 ກິໂລເນາະ. ໂດຍ. ໂອ້ ເປື້ອນເລີຍຕິ ມາ ເປັນຫຍັງດອກ ເສື້ອກໍຈັກໂຕໃໝ່ໂຕເກົ່າ ໃສ່ໄປຫຼິ້ນກັບໂຕນີ້ ໃສ່ເຮັດວຽກກັບໂຕນີ້ ເພິ່ນຊື້ເສື້ອເພິ່ນນະເລີຍ ສາມມື້ ສາມມື້ ແຕ່ວ່າມີແຕ່ວ່າຂອບຄຸນ ຂອບຄຸນທາງ ໂດຍ. ຈັກຊິເອີ້ນແນວໃດ ເອີ້ນອ້າຍກໍໄດ້ເດີ. ໂດຍ. ຂໍຂອບບຸນຂອບຄຸນອ້າຍໃຫຍ່ໃຈດີຈາກຝັ່ງໄທ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ສາທຸ. ເອົາ ທາງນ້ອງພັດໄຊກໍຕາງໜ້າເປັນສະພານບຸນ ກໍຕ້ອງຂໍຂອບບຸນຂອບຄຸນທາງອ້າຍໃຫຍ່ໃຈດີທີ່ໄວ້ເນື້ອເຊື່ອໃຈທາງນ້ອງພັດໄຊເປັນສະພານບຸນໃຫ້ໃນຄັ້ງນີ້. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາທາງອ້າຍ ແລະ ຄອບຄົວຮ້ອຍເທົ່າພັນເທົ່າເດີ. ສາທຸ. ກໍຄືຊິໄດ້ກິນຫຼາຍເດືອນຢູ່ດອກນີ້ເນາະ. ໂດຍ. 50 ໂລ ພີ່ນ້ອງເອີຍ ເບິດບໍ່ 2 ເດືອນ ກຸ້ມບໍ່? ກໍບໍ່ແບບ ໂດຍ ເຮົາບໍ່ຢູ່ ກິນ ໂດຍ ບໍ່ຢູ່ ແບ່ງກັນໜ້ອຍໜຶ່ງ ເຮົາແບບບໍ່ຢູ່ ແບບຫຍັງກໍບໍ່ເບິດ. ໂອ້ ໄດ້ດົນເຕີບເດ້. ທີແລກວ່າຊິແກ່ມາແຕ່ເຊໂນພຸ້ນ ພີ່ນ້ອງເອີຍ ໂອ້ ວ່າເພື່ອຊິຮອດ 50 ໂລ ລົດກະຊົກອ່ອນ. ຢູ່ດົງເຫັນ ມັນບໍ່ແພງກວ່າຮອດເຊໂນພຸ້ນບໍ່? ກະສອບໜຶ່ງ 600,000. ຖືກກວ່າໃດ໋. ຖືກກວ່າອີກ. ແຕ່ວ່າເຮົາຖາມແມ່ ແມ່ເຮົາທີ່ວ່າລາວຊື້ມາຂາຍຫັ້ນນະ ຊື້ມາໜຶ້ງຂາຍຫັ້ນ ລາວເວົ້າວ່າເຂົາມາສົ່ງໃຫ້ລາວຫັ້ນນະ ຮະ? ສອບລະແສນ ເຈັດ ແມ່ຂ້ອຍຊື້ຫັ້ນ 750,000 ແລ້ວແຕ່ບາງບ່ອນ ຄືໄດ້ເປັນເກຣດໄດ້ເຂົ້າກັນ. ແມ່ນ ເປັນເກຣດ ຄືຄັນແນວວ່າງາມແດ່ກະແພງເນາະ. ແມ່ນ. ອັນນີ້ກໍຮ້ານຕົວເຈົ້າມັກໄປຊື້ຫັ້ນເດ້ ຢູ່ຕະຫຼາດດົງເຫັນນະ. ແມ່ນ ຖືກຮ້ານ ຮ້ານຕົວເຈົ້າໄປຊື້. ຂ້ອຍຫາຊື້ຢູ່ໂຮງສີ ມັນຄືແພງ. ເທົ່າໃດເຈົ້າຊື້? ລ້ານໜຶ່ງ. ສອບໜຶ່ງຫະ? ສອບມັນຢູ່ນີ້ລ້ານໜຶ່ງ. ບໍ່ ສອບຊິວ ສອບຊິວ ສອບເຫຼືອງຫັ້ນເດ້. ສອບຕົວອັນໃສ່ເຂົ້າເປືອກຫະ? ສ່ຳກັນ ສ່ຳກັນ. ສ່ຳກັນບໍ່? ນ້ອຍກວ່າຕິເນາະ ຄັນແນວມາສອບໃສ່ເຂົ້າເປືອກບໍ່? ສອບຫຍັງກະຢ່າ ເພິ່ນຕິດເປັນກິໂລ. ໂອ້ ເນາະ 50 ກິໂລຄືເກົ່າຕິ. ແຕ່ວ່າມັນຊິເປັນບາງຮ້ານເດ້ ແພງ. ໂດຍ. ແພງ ເຄີຍຊື້ຢູ່ ຢູ່ທາງແກ້ງກອກພຸ້ນຍັງແພງ ສອນນາແຊງເພິ່ນແບບ ທາງນັ້ນນ້ຳມັກຖ້ວມ ແພງ. ໂດຍ. ແພງ. ປີນີ້ແຮ່ງຊິຂີ້ງໍ້ເນາະ ຈັກອັນຄົນເສດນາຫຼືບໍ່? ໂດຍ. ຢ້ານເຂົ້າແຮ່ງຊິແພງ ວ່າຈັກປີນີ້ ໜຶ່ງ ນ້ຳມັນແພງ ບາງເທື່ອເພິ່ນຂຶ້ນໃຫ້ກໍດີເນາະ ຜູ້ເພິ່ນເຮັດນາເພິ່ນກໍຈັ່ງຊິມີກຳລັງໃຈເດ້. ໂດຍ. ຄ່າຄອງຊີບແຮ່ງສູງ ພີ່ນ້ອງເອີຍ. ມີແຕ່ວ່າມື້ແລງກໍແກ່ເສື້ອໄທເມືອ. ໂອ້ ແບກແລ່ນແລ້ວເດ້ອ້າຍ. ຮະ? ແບກແລ່ນແລ້ວ. ຈະຊິແບກບໍ່? ເອົາແມ່ ແບກຂຶ້ນແມ່ ຄັນແບກຂຶ້ນໃຫ້ເລີຍນີ້. ບໍ່ໄດ້. ຄັນແບກບໍ່ຂຶ້ນແລ້ວເສຍເມືອຄືນ. ບໍ່ໄດ້ແລ້ວ. ອ້າວ ອ້າຍກໍບໍ່ມີເຂົ້າກິນຄືກັນ ຊື້ຄືກັນ. ປັນເຄິ່ງ. ເວົ້າແທ້ບໍ່? ແບ່ງເຄິ່ງ. ເອົາ ຫຼາຍຂະໜາດເລີຍ. ຫຼາຍບໍ່? ອັນນ່າເດ້ ນ້ຳກິນຫັ້ນເດ້ ຊື້ແລ້ວ. ຍັງ. ຍັງບໍ່ໄດ້ພາກັນຊື້ຢູ່ ໄປເອົາກະຕຸກອອກມາຊ້ຳ. ນ້ຳ. ເອົາອອກມາເດີ ມື້ອື່ນເດີ ເອົາອອກມາແລ້ວຊື້ນ້ຳສະອາດກິນຊະ. ດຽວຊິຊື້ໃຫ້ດອກ ຄັນນັ້ນກໍຊິຈ່າຍໃຫ້ຊະ. ເອົາອອກມາຊື້ນ້ຳສະອາດ ມີຈັກຕຸກ ຫ້າບໍ່? ຫ້າແລ້ວໃສ່ຖອກອອກ ແລ້ວລ້າງຄັກໆ ແລ້ວກະໃສ່ລົດໄຖມາ ແລ້ວກໍໄປຊື້ຢູ່ຮ້ານເພິ່ນນີ້ກໍໄດ້ ຮ້ານໃກ້ໆນີ້ ຕຸກລະ 15,000 ບໍ່? ແພງ ແພງ ຢູ່ແພງ. ໄປຕາມໃຈ ອັນມີແຕ່ເຈົ້າເອົາມາ ກະຊ່ວງແລງໆ ກໍຈັ່ງໄປແກ່ເອົາກໍໄດ້. ຄືວ່າຄັນມີເງິນກໍນ້ອງນ້ອຍອອກກ່ອນເດີ. ໄດ້ຢູ່. ອອກກ່ອນແລ້ວຊິເອົາໃຫ້ ຕຸກລະ 15 ຫ້າຕຸກກໍເທົ່າໃດ? ຫ້າຕຸກກະ 150,000 ບໍ່? ບໍ່ຮອດແລ້ວເນາະ. ແມ່ນແລ້ວ. ຕຸກລະ 15,000 30 60 75 ຫ້າຕຸກ. ຊື້ເປັນຖັງ ຖັງໜຶ່ງ 5,000 40. ຊື້ເປັນຖັງຫະ ຖັງແບບໃດ? ຖັງ ຖັງຂຽວໃຫຍ່ບໍ່? ຖັງກະດຸມບໍ່? ບໍ່ແລ້ວ ຖັງເຂົາກິວໆຫັ້ນ ແບບເຂົາມາຂາຍນີ້ ຖັງອັນນີ້ນີ້ ບໍ່ ບໍ່ ຄືເຫັນແລ້ວເປັນຄືຄຸຍແຫຼະ ແຕ່ວ່າມັນນ້ອຍ ບໍ່ ຄຸຍນະ ແລ້ວເຂົາຫັດຫະ ເອີ ຮູ້ຈັກແລ້ວ ຮູ້ຈັກແລ້ວ ອັນລະ 40 ພັນ. ໂອ້ ມາ ໂອເຄ ຂອບໃຈ ຂອບໃຈໃຫ້ ແຮງເນົ່າເນາະ ມີແຕ່ວ່າເອົາອອກມາແລ້ວມາຊື້ໂລດເດີ ຊື້ນ້ຳກິນຊະ ຮ່າງກາຍຕົວເອງຫັ້ນແຫຼະເນາະ ກິນກັບບາງເທື່ອ ຢູທູບເບີເພິ່ນມາ ຫຼາຍຄົນມາ ເພິ່ນກະຊິກິນນຳໄດ້ຫັ້ນນະ. ຄືແນວນີ້ນີ້ ຄືຊຸມເຮົາ ເຮົາກະຄົນໜຶ່ງແຫຼະ ກະບໍ່ໄດ້ກິນແຫຼະ ກະກິນນ້ຳສະອາດ ແຕ່ລະນ້ຳວັດໄຊຊື້ມາກະຊື້ກິນແຕ່ນ້ຳຕຸກ ພີ່ນ້ອງເນາະ ກະບໍ່ໄດ້ກິນດອກ ພີ່ນ້ອງເອີຍ ຊື້ນ້ຳຕຸກມາມັນກະສະບາຍເຮົາ ຫຼັກໆກະຄືຊຸມເຈົ້າເອງຫັ້ນແຫຼະ. ຂໍກິນເດີໄກ່ເດີ. ໂດຍ ເອົາເລີຍ ເລີຍ ກິນແມ່ ກິນແມ່ ຄົນເປັນກະປ໋ອງ ກິນ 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 ໄປຊະພີ່ນ້ອງເອີຍເນາະ ມີແຕ່ວ່າຄລິບນີ້ກະຊື້ເຂົ້າມາໃຫ້ທາງນ້ອງນ້ອຍເພິ່ນ ພີ່ນ້ອງ ໜຶ່ງກະສອບ ພີ່ນ້ອງເອີຍ. ໂດຍ. ກະອາການນ້ອງເພິ່ນທີ່ວ່າໄຂ້ກະເຊົາແລ້ວ ພີ່ນ້ອງເນາະ. ໂດຍ. ບໍ່ໄດ້ໄຂ້ບໍ່ໄດ້ໜາວແລ້ວ ພີ່ນ້ອງເອີຍ. ແຕ່ວ່າອັນນັ້ນເດ້ຊະ ເຈັບທ້ອງເຈັບໄສ້ບໍ່ ເຈັບບໍ່? ເຈັບຢູ່ ແຕ່ກໍບໍ່ແຮງ. ເຈັບອີກແລ້ວ ແຕ່ຕອນເປັນແລກໆ ຕອນວ່າມື້ທຳອິດຫຍັງ ບໍ່ໄດ້ເຈັບເລີຍບໍ່? ເຈັບພໍດີຫຸ່ມໆ ພີ້ ຈັກຊິເວົ້າແບບໃດ. FC ເພິ່ນບອກຢູ່ ຄືວ່າເພິ່ນເຫັນວ່າໂຕກິນນ້ຳກ້ອນຫຼາຍບໍ່? ມື້ໂຕອ້າຍມາໄດ້ເມືອໄວຮະ? ມື້ວານນີ້ກໍກິນ ວານນີ້ກໍ ນະ ແຕ່ວ່າມີນ້ຳເຢັນນີ້ ມີນ້ຳກ້ອນ ແລ້ວກໍເປັບຊີສອງຂວດ ລືມເອົາມື້ວານ. ໃສ? ລົດບ່າວອັນນັ້ນເພິ່ນເດ້ ໃນກົ້ນລົດເດ້ ລົດບ່າວແສນນະ. ໂດຍ. ກິນຫຼາຍ ຮູ້ວ່າຕົວເອງບໍ່ສະບາຍ ກິນແຕ່ນ້ຳເຢັນນ້ຳຫຍັງ ແຕ່ກໍຢ່າແຫຼະຈ້ອຍ ເພາະວ່າເຮົາບອກຫຼາຍເພິ່ນຈ້ອຍ ນ້ອງເພິ່ນຊິຮ້າຍເຮົາອີກ ຢາກເລີຍເນາະ. ແຕ່ກໍໃຫ້ແນະນຳຊື່ໆເດີ ຄືຮູ້ແຫຼະ ເພິ່ນເວົ້າຢູ່ວ່ານ້ຳກ້ອນບໍ່ໃຫ້ກິນ ໂຕເປັນຢູ່. ໂດຍ. ໝາກໂມ ແລ້ວກະອີ່ຫຍັງ ຫຼາຍໆສິ່ງຫຼາຍຢ່າງ ປ່ຽນຮູ້ ໂທລະສັບກໍມີ ເສີດເຂົ້າເບິ່ງວ່າເຮົາເປັນປະຈຳເດືອນນີ້ ເພິ່ນບໍ່ໃຫ້ກິນຫຍັງແດ່. ໂດຍ. ເອົາ ເອົາຊະ ໂດຍ ໄປ ມີແຕ່ວ່ານ້ອງບັດໄຊຊິຂໍຈົບຄລິບ ປິດຄລິບກ່ອນພີ່ນ້ອງ. ສຳລັບຄລິບນີ້ກໍຊິໄດ້ລ່ຳລາແລ້ວພີ່ນ້ອງເນາະ. ໂດຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ອີກເທື່ອໜຶ່ງເດີ ທີ່ໃຫ້ໜ້າເສຍໃຈໃຫ້ເປັນສະພານບຸນໃຫ້ໃນຄັ້ງນີ້ເນາະ. ໂດຍ. ດຽວຈັ່ງວ່າກັນໃໝ່ພີ່ນ້ອງເນາະ. ຢູ່ດີມີແຮງພີ່ນ້ອງເອີຍ ບາຍບາຍ. ສະບາຍດີເດີ. ໂດຍ.